ສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນເທື່ອໜຶ່ງ. ຄົນລາວຊາວພຸດເນາະ ມາພໍ້ກັນຄືເກົ່າ. ວັນນີ້ເປັນວັນທີ່ທ່ຽງບ້ານນະພີ່ນ້ອງ. ເປັນຕູບນ້ອຍໆນີ້ກໍຈະເປັນທີ່ຄົນລາວຊາວພຸດນັບຖື ຄືລ້ຽງບ້ານ. ກ່ອນຊິລົງນາກໍຊິມາໄລ່ລ້ຽງບ້ານ ທັງແຕ່ລະບ້ານກໍຊິ ຄົນລາວຊາວພຸດເຮົາແຕ່ລະບ້ານ ກໍໃນປະເທດລາວນີ້ກໍຊິມີທຸກບ້ານນະ ເຮັດຕູບໃສ່ລ້ຽງບ້ານ ເປັນຫົວໃຈບ້ານນະ. ແຕ່ລະໝູ່ບ້ານກໍຊິເຮັດແນວນີ້ ສະເພາະບ້ານຂ້າພະເຈົ້າແຖບນີ້ ແຖບລາວໃຕ້ກໍຊິໄດ້ເຮັດແນວນີ້ ລ້ຽງບ້ານ ກໍຊິ ບາງຄົນກໍຊິເອົາໄຂ່ ບາງຄົນກໍຊິເອົາໄກ່ ແລ້ວແຕ່ຜູ້ຖະໜັດ. ກໍພໍລ້ຽງແລ້ວ ແລ້ວກໍມາເບິ່ງວ່າຜົນຜະລິດຂອງເຂົ້າວ່າມັນດີຫຼືບໍ່ດີ. ຖ້າຈັ່ງໃດໄຂ່ງາມກໍສະແດງວ່າອຸດົມສົມບູນໃນຄອບຄົວ ກໍຢູ່ດີມີແຮງ. ຖ້າໄຂ່ບໍ່ງາມ ມັນເປັນບຸ້ມເປັນບໍ່ ຫຼືວ່າເປັນເມັດສີດຳດອກດຳໆ ຫຼືວ່າໄກ່ບໍ່ງາມ. ສະໄໝກ່ອນກໍຊິລ້ຽງ ຈະເອົາໄກ່ໂດຍສະເພາະ ບາງຄົນຊິບໍ່ໄດ້ເອົາໄຂ່ ແຕ່ສະໄໝນີ້ຄືວ່າຊິເອົາໄຂ່ ແລ້ວແຕ່ຄົນຖະໜັດ ໄຂ່ໄກ່ກັບໄຂ່ ວ່າຊັ້ນ ເປັນຄວາມເຊື່ອແຕ່ລະບ້ານ. ແຕ່ສ່ວນຫຼາຍຫັ້ນແຖວເຂດລາວໃຕ້ ນີ້ຄືເຂດເມືອງຄົງເຊໂດນ ແຂວງສາລະວັນ ເຂດລາວໃຕ້ພີ່ນ້ອງ ມາລ້ຽງບ້ານ. ນີ້ກໍຊິສອງໝູ່ບ້ານ ລະຫວ່າງບ້ານສະໂອ ແລະ ນາຕານ ເປັນເຮືອນບ້ານດຽວກັນ. ມາກໍແທບທຸກຄົນນັ້ນແຫຼະ ກໍຈະມີຫົວທວນ ຄືວ່າຫົວທວນບ້ານເພິ່ນພາເຮັດ ເປັນປະເພນີບ້ານ. ໃສ່ເບິ່ງລອບນອກຂອງຫົວໃຈບ້ານເນາະພີ່ນ້ອງ ຈະເປັນປ່າດຶກດຳບັນ. ສະໄໝກ່ອນບໍ່ກ້າຍ່າງແຖວນີ້ ແຖວນີ້ກໍເຫັດປວກຫຼາຍພີ່ນ້ອງ ທັງຫອຍຫອມ. ນີ້ນະ ເຂົາເອີ້ນວ່າທວນບ້ານພີ່ນ້ອງ ພາເຮັດຕາມປະເພນີຂອງເຂດລາວໃຕ້. ຄລິບນີ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ. ກໍຊິໃຊ້ເວລາເຫິງເຕີບພີ່ນ້ອງ. ແຕ່ລະບ້ານກໍຊິມີທວນບ້ານພາເຮັດ ຫຼືວ່າຜູ້ແກ່ຜູ້ສືບທອດກັນມາ ເພິ່ນພາເຮັດລຸ້ນຕໍ່ລຸ້ນ. ທວນບ້ານເພິ່ນກໍຊິໄຕ້ທຽນພີ່ນ້ອງ. ແລ້ວມາເຮັດນີ້ກໍຊິມີເຂົ້າ ດອກໄມ້ ບາງຄົນກໍຊິເອົາໄຂ່ດອງນວນ ບາງຄົນກໍຊິເອົາໄກ່ເປັນໂຕ. ເປັນຄວາມເຊື່ອຂອງແຕ່ລະບ້ານເດີພີ່ນ້ອງ. ປະເພນີຂອງເຂດລາວໃຕ້ທີ່ສືບທອດກັນມາລຸ້ນຕໍ່ລຸ້ນ. ເຂົາເຈົ້າກໍຊິໄດ້ນັ່ງ ເພາະວ່າແຕ່ລະຄົນເພິ່ນນັ່ງ ເປັນຄວາມນັບຖື ຫຼືວ່າເປັນຄວາມເຫຼື້ອມໃສມາຕັ້ງແຕ່ລຸ້ນຕໍ່ລຸ້ນ ທຸກປີຫົວເດືອນ 6. ລ້ຽງກໍຊິລ້ຽງສະເພາະວັນພະຫັດພີ່ນ້ອງ ຖືວ່າເປັນວັນດີ ວັນໂຄ ເປັນວັນດີ. ກໍຄົນຕາມາເດັກນ້ອຍ ຜູ້ໃຫຍ່ກໍລວມຕົວໃນສອງໝູ່ບ້ານ ເປັນຄວາມເຊື່ອຂອງແຕ່ລະບ້ານພີ່ນ້ອງ. ຄົນບ້ານເພິ່ນກຳລັງທຳພິທີກວາດນ້ຳ ເພິ່ນກໍມີວິທີຂອງເພິ່ນນະພີ່ນ້ອງ. ເພິ່ນກໍໄດ້ຢາດນ້ຳໝາຍທານ ແລ້ວກໍເອີ້ນສິ່ງສັກສິດທີ່ປົກປັກຮັກສາບໍລິເວນແຖວນີ້ມາ ເປັນຄວາມເຊື່ອຂອງແຕ່ລະບ້ານ ເພາະວ່າແຕ່ລະບ້ານມີຄວາມເຊື່ອກໍບໍ່ຄືກັນພີ່ນ້ອງ ການນັບຖື ນີ້ກະໃຊ້ເວລາມາເກືອບເຄິ່ງນະ ບາງຄົນອາດຊິມາບໍ່ທັນເຖິງ ບາງຄົນກະກຳລັງມາກະມີ. ນີ້ກຳລັງເລີ່ມມາພີ່ນ້ອງ ກະເບິດບ້ານຢູ່ພີ່ນ້ອງເອີຍ. ເອົາ ນຳທີມໂດຍອູພອງ ຍັງຊິເຫຼືອກັນເລັກນ້ອຍ. ແຕ່ລະບ້ານແຕ່ລະເມືອງກະຊິເຮັດຄືກັນ ແລ້ວແຕ່ ສ່ວນຫຼາຍສາສະໜາພຸດນີ້ ສ່ວນຫຼາຍຊິເຮັດແນວນີ້ ຫຼືວ່າເຮັດຈັ່ງຊີ້ພີ່ນ້ອງ. ກະເປັນຄວາມເຊື່ອຂອງແຕ່ລະບ້ານ ແຕ່ລະແຂວງ ແຕ່ລະເມືອງ ແຕ່ລະຈັງຫວັດ ຫຼືວ່າແຕ່ລະປະເທດ. ເປັນຄວາມເຊື່ອຂອງແຕ່ລະໝູ່ບ້ານ ທີ່ສືບທອດກັນມາເປັນລຸ້ນຕໍ່ລຸ້ນ. ກ່ອນນີ້ເຂົາລຽກວ່າລ້ຽງບ້ານພີ່ນ້ອງ ລ້ຽງບ້ານ ຫຼືວ່າກ່ອນຊິລົງນາ ກ່ອນຊິທຳນາທຳໄຮ່ ກະຊິມາລ້ຽງບ້ານກ່ອນ ແຕ່ລະເຮືອນບໍ່ໄດ້ມາກະຊິພາກັນມາ ກະໃສ່ໄຂ່ນີ້ພີ່ນ້ອງ ບາງເຮືອນກະໃສ່ໄກ່ ຫາໄກ່ກະຊິເບິ່ງຕົງລິ້ນມັນພີ່ນ້ອງ ຖ້າເປັນໄຂ່ກະຊິເບິ່ງຄວາມງາມຂອງໄຂ່. ເປັນຄວາມເຊື່ອຂອງແຕ່ລະໝູ່ບ້ານແຕ່ລະທີ່ ທີ່ສືບທອດກັນມາ. ມັກຄລິບນີ້ກົດໄລກົດແຊເດີພີ່ນ້ອງ ໝ່ອງໃໝ່ ເບິ່ງຈາກໂທນບ້ານພີ່ນ້ອງ. ເປັນຄວາມເຊື່ອຂອງແຕ່ລະບ້ານ. ນີ້ຄືໂທນບ້ານພີ່ນ້ອງ ເອີ້ນວ່າລ້ຽງບ້ານ. ມັກຄລິບນີ້ກົດໄລກົດແຊເດີພີ່ນ້ອງປ້ອງປາຍ. ນີ້ກະຊິໃກ້ເສັດສົມບູນ ເພາະວ່ານີ້ເປັນ ແຕ່ລະບ້ານນີ້ ຂ້ອຍເຊື່ອວ່າແຕ່ລະບ້ານກະຊິເຮັດແນວນີ້ ຖ້າເປັນສາສະໜາພຸດ ແລ້ວກະທີ່ເຂົາເອີ້ນວ່າຈັ່ງໃດ ລ້ຽງບ້ານກ່ອນລົງນາ ລົງໄຮ່ລົງນາ ກະຊິເຮັດແນວນີ້ ແລ້ວເປັນຄວາມເຊື່ອ. ພໍເອີ້ນວ່າພໍລ້ຽງບ້ານແລ້ວກະ ມັນກະຊິມີວິທີຂອງເພິ່ນນະ. ນີ້ເປັນຄວາມເຊື່ອຂອງເຂດລາວໃຕ້. ເຂດນີ້ກະຊິເກີດຢູ່ໃນເມືອງຄົງເຊໂດນ ແຂວງສາລະວັນ ບ້ານສະໂອນາຕານ. ເປັນຄວາມເຊື່ອຂອງແຕ່ລະບ້ານ ແຕ່ລະໝູ່ບ້ານ. ພິທີກະເຄິ່ງມາແລ້ວພີ່ນ້ອງ ໃກ້ຊິແລ້ວແລ້ວພີ່ນ້ອງ. ໃນທວນບ້ານເພິ່ນກະຊິຖາມວ່າໄດ້ມາກັນເບິດແລ້ວບໍ່ ເພາະວ່າຖ້າມາເບິດແລ້ວເພິ່ນກະທຳພິທີແລ້ວກະຊິເສັດສົມບູນ ແຕ່ຍັງບໍ່ທັນແລ້ວກະເພິ່ນກະຍັງຊິເຮັດຕໍ່. ເອົາໄວ້ ເອົາເຂົ້າໄປໃຫ້ເພິ່ນພຸ້ນ ແຕ່ຢາກຍັງແພງ. ເບິ່ງ ເບິ່ງ ເບິ່ງຄົນມາລ້ຽງບ້ານ. ໂອ້ຍ ໂອ້ ມີໝາມານຳອີກຕ່າງຫາກ. ພີ່ນ້ອງເອີຍ ເປັນຄວາມເຊື່ອແຕ່ລະບ້ານແຕ່ລະເມືອງບໍ່ຄືກັນ. ບາງບ້ານອາດຊິລ້ຽງແນວອື່ນ ນີ້ບາງບ້ານຂອງຂ້າພະເຈົ້າກໍຊິລ້ຽງແບບນີ້. ຈັ່ງໃດກໍມັກຄລິບນີ້ກົດໄລກົດແຊເດີພີ່ນ້ອງປ້ອງປາຍ. ທາງເຟສກະຄຳອູທອງອິນ ທາງຢູທູບກະຄຳອູບ້ານນາພີ່ນ້ອງ. ມັກຄລິບນີ້ກົດໄລກົດແຊ ປະເພນີຂອງບ້ານ ລ້ຽງບ້ານ ເອີ້ນວ່າລ້ຽງບ້ານ ກ່ອນເດືອນ 5 ຟ້າ 6 ກ່ອນຈະລົງທຳນາ. ເອົ້າ ໝາກໍມາພີ່ນ້ອງ ໝາມາຜິດກັນຈອດ. ຄູ່ກັນຢູ່ໝາກໍໄດ້. ຄົນລາວຊາວພຸດເນາະ ສ່ວນຫຼາຍກະຊິມາຊຸມນຸມກັນ ລ້ຽງບ້ານກ່ອນເດືອນ 5 ຟ້າ 6. ແຕ່ລະບ້ານເຂົາກໍເຮັດລ້ຽງບ້ານ ບາງບ້ານກໍຊິໄດ້ເອີ້ນວ່າບົນ ຫຼືວ່າໝູໄວ້ ກໍຕ້ອງຂ້າໝູ ຖ້າວ່າເປັດກໍຂ້າເປັດ ວ່າໄກ່ກໍຂ້າໄກ່ ເປັນຄວາມເຊື່ອຂອງແຕ່ລະບ້ານ. ນີ້ກະໃກ້ຊິແລ້ວພິທີພີ່ນ້ອງ. ເລີ່ມຊິແລ້ວພິທີພີ່ນ້ອງ. ເພິ່ນກຳລັງ ຄົນກໍຄືຊິມາຄົບແລ້ວພີ່ນ້ອງ. ນີ້ເປັນຄວາມເຊື່ອຂອງແຕ່ລະບ້ານ ຂອງແຕ່ລະເມືອງ ແຕ່ລະແຂວງ ແຕ່ລະຈັງຫວັດ ແຕ່ລະປະເທດ ປະເພນີກໍຊິບໍ່ຄືກັນ. ນີ້ເປັນທວນບ້ານ ທວນບ້ານກໍຊິຊື່ອູສົງ. ທວນບ້ານກໍບໍ່ໄດ້ເປັນໄດ້ງ່າຍເດ້ພີ່ນ້ອງ ເພາະວ່າມັນຕ້ອງແລ້ວແຕ່ຄົນຊິຖື ຫຼືວ່າເພິ່ນຊິເລືອກ. ປະເພນີຂອງແຕ່ລະບ້ານ ຄົນລາວຊາວພຸດເນາະ. ມັກຄລິບນີ້ກໍກົດໄລກົດແຊເດີພີ່ນ້ອງ ບາຍບາຍ. ທຸກສາສະໜາກໍສອນໃຫ້ແຕ່ລະຄົນເປັນຄົນດີ. ນັ້ນແຫຼະ ລົດຄັນສີຟ້າ ມີຫຼາຍພັນກະຕາ. ຄວາມນັບຖື ແລະ ເຄົາລົບ ມັນບໍ່ຜິດເດີທຸກຄົນ ເພາະວ່າການເຄົາລົບສິ່ງສັກສິດທັງຫຼາຍ ເຄົາລົບເຮົານັບຖື ກໍຖືວ່າການໄດ້ບຸນໄດ້ຄຸນ. ເຮົາບໍ່ລົບຫຼູ່ ໄປສະຖານທີ່ໃດກໍຢ່າ ຫຼືວ່າສາສະໜາໃດກໍຢ່າ ກໍຊິໄດ້ເບິດ. ເພິ່ນກໍຊິໄດ້ລາ ຊິລາ ໃນຄວາມວ່າເສັດສົມບູນ. ເພິ່ນຊິໄດ້ຂອບ ຫຼືວ່າໄດ້ ແມ່ນຈະໄດ້ເອີ້ນ ໄດ້ລາ ເປັນຕົ້ນຂອງບ້ານ ເປັນຄວາມເຊື່ອເດີພີ່ນ້ອງ. ເຂດນີ້ກໍຢູ່ແຖວເຂດລາວໃຕ້ ເມືອງໂຂງສະໜູນ ແຂວງສາລະວັນ ບ້ານສະໂອນາຕານເດີພີ່ນ້ອງເດີ. ຂໍບົດ ຂໍໃຫ້ລູກຫຼານໃນບ້ານນີ້ຢູ່ດີມີແຮງ ຄົນໄປໄທໄປລາວ ເຮັດຫຍັງກໍໃຫ້ສົມບູນ ເຮັດນາເຮັດໄຮ່ກໍໃຫ້ໄດ້ໝາກອອກຜົນ ໃຫ້ລ່ຳລວຍທຸກຄົນວ່າຊັ້ນ ຄຸ້ມຄອງບ້ານ. ແລ້ວເພິ່ນກໍຊິໄດ້ ລູກກໍຊິໄດ້ມາອັນເອົານະ. ເອົາ ມັກຄລິບນີ້ກົດໄລກົດແຊເດີພີ່ນ້ອງປ້ອງປາຍ. ສະບາຍດີ.